ສາວຫຼ້າແມ່ນບໍ່ນີ້ນະ? ສາວຫຼ້າ. ເອີ ລູກສາວຫຼ້າ ມູນມາ ມູນມາແຫຼະເນາະ. ສົມມຸດວ່າສ້າງຄອບສ້າງຄົວນີ້ ຄ່າສິນສອດແມ່ຊິລຽກເທົ່າໃດນີ້ຫື? ສິນສອດລູກສາວນີ້ບໍ່? ໂດຍ. 100,000. ໂອ້ 100,000 ບາດບໍ່? ໂດຍ. ມີຄຳບໍ່? ບໍ່ໄດ້ມີຄຳຕິເນາະ. ມີ. ລອງເວົ້າເບິ່ງດູ ສົມມຸດວ່າຄ່າສິນສອດນ້ອງນ້ອຍນີ້ ເທົ່າໃດນີ້ແມ່? ຜູ້ພັງກໍພັງຢູ່ 100,000 ແລ້ວກໍຄຳບາດໜຶ່ງ ງົວໂຕໜຶ່ງ ໝູໂຕໜຶ່ງ. ໂອ້ ອັນນີ້ຮີດຄອງເລີຍແມ່ນບໍ່? ໂດຍ. ໂອ້ ບັດນີ້ 100,000 ນີ້ປົງໝົດບໍ່ ຫຼືວ່າຕ້ອງຂາດ? ປົງໝົດນະລູກ. ໂອ້ ປ້າ. ໂອ້ ເພິ່ນເອົາມາຝາກເນາະ. ໂດຍ ເອົາ ສະບາຍດີເດີ ໂດຍ ສະບາຍດີເດີແມ່ເດີ ແມ່ຄືບໍ່ກິນນຳກັນຊະ? ກິນເຂົ້າຮອດ 2 ເດ້ນີ້ແມ່ນບໍ່? ໂດຍ. ໂອ້ ກິນເຂົ້າທ່ຽງບັດນີ້ນະ. ເຂົ້າທ່ຽງບໍ່? ກິນນີ້ຫັ້ນກິນເຂົ້າອັນ ເຂົ້າເຊົ້າ ເຂົ້າເຊົ້າ ບັດນີ້ເຂົ້າສວຍບັດນີ້. ກິນເຂົ້າທ່ຽງນຳຫຼານນັ້ນໄດ້ກິນກັບ ທີ່ຢູ່ນຳພີ້ ພີ້. ໄປຖ່າຍເບື້ອງຕົ້ນເບື້ອງຫຼັງ. ເປີດພາບມາກໍຢູ່ກັບນ້ອງນ້ອຍຄືເກົ່າເນາະພີ່ນ້ອງເນາະ ກຳລັງວ່າຊິກັບກໍເລີຍ ຂ້ອຍຫັ້ນບໍ່? ທຳຄລິບນ້ອງນ້ອຍກ່ອນພີ່ນ້ອງ. ຮຽນການສຳພາດ. ເພິ່ນເວົ້າເກັ່ງເນາະ. ເບິ່ງນັກຮຽນເຮົາກໍເດີພີ່ນ້ອງເດີເນາະ. ຍັງເດ້ ສະບາຍດີທາງບໍ່ແອນ. ໂອ້ຍເນາະພີ່ນ້ອງເອີຍ ເຮົາເບິ່ງນ້ອງນ້ອຍກິນ ຄືລາວຢ້ານອີ່ຫຍັງນີ້ແຫຼະພຸ້ນ ລີ້ເດ້. ພາກັນມາພີ່ນ້ອງເອີຍ ກໍຫຼາຍຄົນມານີ້ເນາະ. ພຸ້ນ ຂຶ້ນໄປຫານ້ອງນ້ອຍພຸ້ນ. ຢ້ານຫຍັງບໍ່? ບໍ່ ຂ້ອຍອາຍນ້ອງນ້ອຍ ມືກ້ອງຢ້ານແລ້ວ ມາລີ້ຢູ່ຫຼັງຊຸມເຈົ້າແລ້ວ ເນາະພີ່ນ້ອງເອີຍ. ບໍ່ແອນນີ້ກໍໄດ້ ເຖິງມັນເຮົາລະອາຍເຈົ້າເນາະ ເຮົາກິນເຂົ້າ. ແມ່ນຄວາມນ້ອງນ້ອຍ ສົມມັນເຮົາອາຍຕິ. ບໍ່ແລ້ວກໍຜູ້ນັ່ງເບິ່ງນີ້ແຫຼະອາຍ. ຄັນອາຍກໍບໍ່ອີ່ມເດ້ເນາະນ້ອງນ້ອຍ. ນ້ອງນ້ອຍກິນໂລບໍ່ໄດ້ກໍ ໂອ້ ຢູ່ເບິດແລ້ວ ນ້ອງນ້ອຍເພິ່ນ. ບັນຍາກາດຮ້ອນໆ ກິນເຂົ້າອີກຮອບສອງ. ກິນເສັ້ນບາດນີ້ເນາະ. ເມື່ອກີ້ນີ້ນັ້ນກິນມາຕຳ ໝາກຖົ່ວແຮ່ ຖົ່ວແຮ່ ເຫຼືອແຕ່ຖ້ວຍນະ ອັນຄຸມ ແມ່ກໍນັ່ງເບິ່ງລູກສາວກິນບາດນີ້. ຜູ້ໃດມາກໍກິນ ຜູ້ໃດມາກໍກິນ ໂພດດອກເນາະ. ກິນເປັນຊ່ວງເນາະເນາະ. ອັນນີ້ກໍຮອບທ່ຽງເດ້. ເລີຍ ສີເພງມາແຕ່ບ້ານ. ໂອ້ ລາວຍ່າງມາເມື່ອຍເດ້. ໂອ້ ລາວບໍ່ກິນນ້ຳເນາະ ລາວຫາກິນແຕ່ຕອນເດ້. ເປັນແນວໃດ ບໍ່ມັກນ້ຳບໍ່ລະ? ມັກ. ສົງໄສອີ່ມແຮງນະ. ບໍ່ ບາງຄົນເພິ່ນກໍກິນຕອນແລ້ວຈະມາຊົດນ້ຳຫຼັງໄດ້. ໂອ້ ບໍ່ ແບບວ່າລາວກໍຫາກໍກິນເຂົ້າຢາກແຄ່ນີ້ເດ້. ລອງຊົງດູ ສົດ ແຊວໆລາວ. ສຽງສົດ. ເພິ່ນວ່າຍາມກິນໃຫ້ລາກລີ້ນອອກມາ ຍາວໆ ຈັ່ງອອກລົດຊາດເພິ່ນວ່າ. ແຊບ ແຊບວ່າຊັ້ນ. ເສຍຢູ່ເນາະ. ມັນກໍໄດ້ລົດຊາດເພິ່ນວ່າ. ໄດ້ຍິນບໍ່ວ່າແອນວ່າ ເວລາກິນໃຫ້ລາກລີ້ນອອກມາຍາວໆ ເລີຍ. ກ່ຽວໂລດແມ່ນບໍ່? ມັນໄດ້ລົດຊາດ. ລາກລີ້ນອອກມາແທ້ລະວ່າ. ໂອ້ຍ ກ່ຽວຂັບເອົາເລີຍເນາະ. ຂ້ອຍເຫັນໃນຫຍັງນີ້ ລອງເອົາແບບຈັດສະເປັກດູບາດໜຶ່ງນ້ອງນ້ອຍ. ໂອ້ ຍົກຖ້ວຍ ຍົກຖ້ວຍ. ໂອ້ ຍົກຖ້ວຍ ຍົກຖ້ວຍ. ມັນຮ້ອນ. ຄັນເບີ. ຂ້ອຍຢາກເອົາຕອນຍໍຖ້ວຍແລ້ວ. ໂອ້ ສະເພາະລາວຈັ່ງບໍ່ຊົດນ້ຳ ມັນຮ້ອນ. ມັນຍັງຮ້ອນ. ແມ່ນ. ຂອງແມ່ກໍຍັງຮ້ອນ. ໃຫ້ຫຼານໄປກິນ. ແບບຊື້ແລ້ວກໍມາໂລດຊີ້ເນາະ ມັນກໍຍັງຮ້ອນ. ຖຽງນາພີ່ນ້ອງຄືເກົ່າ. ແມ່ຫາມາ ຫຼາຍຜູ້ຫຼາຍຄົນເຂົ້າມາຢ້ຽມມາຫາຄືເກົ່າພີ່ນ້ອງເນາະ. ຄືຊິມ່ວນນະນ້ອງນ້ອຍບາດນີ້ເນາະ. ບໍ່ເຫງົາເດ້ເນາະຫຼານເນາະ. ແຕ່ເກົ່າເດ້ຊະ ເຫງົາ. ມິດສະໝ້ອຍຕິບໍ່? ບໍ່. ວ່າໄດ້ແນມໄປທາງໃດກໍມີແຕ່ປ່າແຕ່ດົງເນາະ. ຈັກໜ້ອຍທາງແມ່ລາວກໍໄດ້ລູກເຂີຍແລ້ວ. ໂອ້ຍ ດີແລ້ວລູກເອີຍ. ລູກສາວຫຼ້າແມ່ນບໍ່ນີ້ນະ? ລູກສາວຫຼ້າ. ເອີ ລູກສາວຫຼ້າ ມູນມາ ມູນມາແຫຼະເນາະ. ສົມມຸດວ່າສ້າງຄອບສ້າງຄົວນີ້ ຄ່າສິນສອດແມ່ຊິລຽກເທົ່າໃດນີ້ຫື? ສິນສອດລູກສາວນີ້ບໍ່? ໂດຍ. 100,000. ໂອ້ 100,000 ບາດບໍ່? ໂດຍ. ໂອ້ ມີຄຳບໍ່? ບໍ່ໄດ້ມີຄຳຕິເນາະ. ມີ. ລອງເວົ້າເບິ່ງດູ ສົມມຸດວ່າຄ່າສິນສອດນ້ອງນ້ອຍນີ້ ເທົ່າໃດນີ້ແມ່? ຜູ້ພັງກໍພັງຢູ່ 100,000 ແລ້ວກໍຄຳບາດໜຶ່ງ ງົວໂຕໜຶ່ງ ໝູໂຕໜຶ່ງ. ໂອ້ ອັນນີ້ຮີດຄອງເລີຍແມ່ນບໍ່? ໂດຍ. ໂດຍ. ບັດນີ້ 100,000 ນີ້ປົງໝົດບໍ່ ຫຼືວ່າຕ້ອງຂາດ? ປົງໝົດນະລູກ. ໂອ້ ປ້າໂທ້ ບໍ່ທຳມະດາເດ້ສາຍນີ້. ລາວມັກແນວໃດຈັ່ງເອົາໄດ້ກໍໄດ້. ອ້າວ ທາງນັ້ນສວຍມາແລ້ວບາດນີ້. ເອີ ຄ່າສິນ ຄ່າດອງ ແມ່ນວ່າເຈົ້າຊິມີເງິນໄດ້ຂ້ອຍໄດ້ເນາະ. ຖ້າບໍ່ມັກກໍບໍ່ເອົາແມ່ນບໍ່? ໂດຍ. ໂອ້. ລູກສາວດຽວບໍ່ແມ່? ສອງກ້ຳສອງພາຍໄດ້ມັກ. ໂອ້ ສົມພໍແລ້ວສາວນ້ອຍ. ເລືອກຢູ່ບໍ່ເຈົ້າກໍໄດ້? ໂອ້ ນ້ອງເພິ່ນເລືອກ. ເລືອກໃຜແຫຼະ? ສະເປັກແບບໃດລະ? ສະເປັກແບບໃດ? ເບົານິວນະ. ສະເປັກແບບໃດ? ແບບບໍ່ແອນນີ້ບໍ່? ບໍ່ ແອນເມຍບໍ່ອະນຸຍາດ. ບໍ່ ຢ່າເດ້ ບໍ່ ສະເປັກໄດ້ແບບ ຢ່າເດ້ ລາວຕິດຕາມຄລິບເຈົ້ານີ້ ລະວັງເດ້ເນາະ. ແມ່ນ ຢ່າບອກໄດ້ວ່າມາທາງນີ້ບັດເມືອໂລດ. ວ່າລາວເອົາເຂັມຫ້ອຍຫູ. ຄັນວ່າ ອັນນີ້ຫ້ອຍຫູຍັງຍິບປາກ. ຂ້ອຍເປັນຄົນຮັກຄອບຄົວ ຮັກລູກຮັກເມຍຄົນດຽວໄດ໋. ຊາບຊຶ້ງຊະເຫຼືອເກີນ. ຫາໃສບໍ່ໄດ້ແລ້ວ. ຂະໜາດມີຜູ້ສາວມັກ ຂ້ອຍຍັງບໍ່ມັກ. ເຮົາກໍມັກແບບນີ້ແຫຼະ. ເອີ ໂອ້ ມັກຜູ້ຊາຍແບບນີ້. ແມ່ນ ມັກລາວກໍບໍ່ໄດ້ຫຼອກອີ່ຫຼ້າ. ບໍ່ ເສຍໃຈດຽວ. ບໍ່ ຄວາມໝາຍວ່າ ອັນນ້ອງກໍມັກຄົນແບບນີ້ເນາະ. ແມ່ນ ມັກຄົນແບບນີ້ ແມ່ນ ມັກນິໄສແບບນີ້ ແບບວ່າບໍ່ໄດ້ມັກເບົາແອນ. ເອີ FC ຊິດ່າໄປ. ປາກຕົງກັບໃຈຢູ່ບໍ່ ເບົາແອນນີ້ເນາະ. ພາກັນຢອກເວົ້າໄປຊັ້ນແຫຼະ ພີ່ນ້ອງເອີຍເນາະ. ກໍຄືເວົ້າຫັ້ນແຫຼະເນາະ ຫຼັກໆກໍມັກຜູ້ຊາຍທີ່ວ່າແບບເປັນຜູ້ນຳຫັ້ນແຫຼະເນາະຫຼ້າເນາະ. ເພິ່ງພາໄດ້ ເສົາຫຼັກ. ໂດຍ ນຳພາມາຫາງົວຫາຄວາຍຢູ່ເດີ. ເອີ ອັນນັ້ນກໍດີເນາະ ເພາະວ່າງົວເຫ່ຍນີ້ເຈົ້າຕ້ອງຈັກທາງແລ້ວ ເຈົ້າຈັ່ງໄປໄດ້ເນາະ. ຈັກບ່ອນ ພາລູກພາເມຍຫຼົງທີ່ກໍບໍ່ຜ່ານ ໄປ ສາມບໍ່ໄດ້ເດ້ເນາະ ກັບມາບ່ອນເກົ່າ. ເອົາງ່າຍໆກໍຈັກໝ່ອງມັນໄປນະເນາະ. ໄປລັດໄປຫຍັງກໍເຫັນ. ແມ່ນ. ອີ່ມແລ້ວຫວານ. ເອົາ ອີ່ມ ອີ່ມແລ້ວ ໄວ້ກໍໄດ້. ຍໍຖ້ວຍນີ້ແມ່ ຍໍຖ້ວຍ. ເອົາ ຈັດໄວ້ໃຫ້ ຈັດສະເປັກໃຫ້ບ່າວແອນດູບາດໜຶ່ງ. ຢຸດໆ ຢຸດໆ ພຸ້ນນະ. ເອົາ ນີ້ໃຫ້ນ້ອງໂຊ. ໂຊ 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 ໂຊຄວາມສາມາດບໍ່ນະ? ໂຊຄວາມສາມາດດູ. ອ້າວ ລາວຍັງເອົາບ່ວງຄືເກົ່າຢູ່. ໂອ້ຍ ເອົາ ຍໍຖ້ວຍເບິ່ງດູ. ນີ້ ນີ້ ອັນນີ້ ຍໍຖ້ວຍໃສ່ປາກ. ຍໍຖ້ວຍໃສ່ປາກ. ມັນບໍ່ແມ່ນກະຖ້ວຍໃສ່ປາກແຫຼະ ເອົາຖ້ວຍແລ້ວຍັງໃສ່ປາກ ບາ ນ້ອງງົງ. ຍົກເລີຍ. ນີ້ ໂອ້ ວ່າເຂົາບໍ່ສຸດແຕ່ເນາະ ວ່າຍໍຖ້ວຍ. ເອີ ໂອ້ ໂຕ ໄດ້ລົດຊາດຄັກອີ່ຫຼີບັດນີ້ເນາະ. ແຊບ. ອໍ ລົດຊາດມັນຢູ່ໃນຖ້ວຍໄດ໋. ໂດຍ. ຄັນນ້ອງຍົກໂປ້ໄດ້ຖືວ່າແຊບຂະໜາດ. ລາວລວບລວມນ້ຳແລ້ວບາດນີ້ ຕອນ ພໍແລ້ວ ອີ່ມກໍທ້ອງແຕກ. ພໍໄດ້ລະຫຼ້າເອີຍ. ອີ່ມແລ້ວກໍພໍ. ອ້າຍວ່າຫຍອກຊື່ໄດ້ເມື່ອກີ້ນີ້. ເວົ້າຫຍອກ ຊື່. ເຮົາກໍພັກບາດ. ແມ່ນຢູ່ບໍ່ ອີ່ມນີ້ເນາະ. ເຈົ້າບໍ່ກິນອັນນັ້ນບໍ່? ເຈົ້າບໍ່ກິນອັນຖົ່ວງອກ. ໂດຍ. ບໍ່ມັກບໍ່? ບໍ່ມັກຄືກັນເນາະ. ແຊບແທ້ຖົ່ວງອກ. ເອື້ອຍໂດດຄືວ່າສຸດຕິ່ງກະດິ່ງແມ່ນຳຖົ່ວງອກເດ້ເອື້ອຍ. ຜູ້ບໍ່ມັກກໍບໍ່ມັກແຫຼະເນາະ. ເດີ ແມ່ນໆ. ແມ່ກໍລອງເບິ່ງກ່ອນ ມັກບໍ່ໝາກຖົ່ວງອກ. ໂນ. ຖຽງໄຮ່ຖຽງນາ ຫຼາຍຜູ້ຫຼາຍຄົນມາກໍຊື້ຂອງຝາກຂອງຕ້ອນມາໃຫ້ເນາະ. ອີ່ມເຕີບ. ເອົ້າ ອີ່ມເຕີບບໍ່? ອີ່ມແຮງແລ້ວ ບາດແໜ້ນທ້ອງ. ພວມຫັ້ນນະຢາກຈົນສັ່ນເນາະ ມາຍ່າງມາແຕ່ບ້ານ ນານຍາມນານຮອດນາແທ້ວ່າ. ແມ່ວານນີ້ຄືກັນອອກແຕ່ບ້ານ ໂອ້ຍ ນານຮອດຢາກກິນເຂົ້າດອກ ນານວ່າຫິວເຂົ້າ ຫິວເຂົ້າ. 3 ຕື່ນ 3 ມື້ຍັງບໍ່ຮອດ. ບໍ່ກ້າບໍ່? ບໍ່ໄຫວ. ໂອ້ ພໍຊິເມືອລະກິນນຳແມ່ເຖົ້າກ່ອນກໍບໍ່ເນາະ. ບໍ່ແລ້ວ ແມ່ເຖົ້າກໍລາງມື້ກໍໄປໜຶ້ງເຂົ້າ. ໂອ້ ແບບລາວຢູ່ຜູ້ດຽວຊີ້ເນາະ ແບບວ່າລາງເທື່ອລາວກໍໄປກິນນຳລູກນຳຫຼານກໍແລ້ວ. ເອີຍ ອາກາດຮ້ອນແທ້ມື້ນີ້ເນາະ ຮ້ອນອີ່ຫຼີ. ຮ້ອນອົບອ້າວ. ແບບບໍ່ມີລົມ. ໂດຍ. ມື້ນີ້ ການຂຽດຢູ່ບໍ່ນາງນ້ອຍ? ບໍ່ໄດ້ໄປ. ໂອ້ ອາກາດຮ້ອນຊິການຂຽດຄືຊິຄັກ ຄືວ່າຄືນນີ້ຊິຫຼັບເນາະ. ໂດຍ. ມື້ແລງໄປບໍ່? ມື້ແລງຊິມາສູ່ ໄປ. ຄືແນ່ເນາະ. ບໍ່ ກະດຽວວ່າມື້ແລງເຈົ້າຊິໄປກ້ານບໍ່ ມື້ອື່ນເອື້ອຍຊິມາເອົານຳ. ເອີ ຊິມາສູ່ໄປກ້ານເດ້ ພານາງໄປກ້ານຂຽດກັບນາງນ້ອຍເດ້ ກ້ານແຖວຫ້ວຍບໍ່? ບໍ່ຕ້ອງເມືອເນາະມື້ນີ້ເນາະ ຄັນວ່າຊິໄປເນາະ. ອັນນີ້ເພິ່ນເມືອແລ້ວ ເມືອຮອດເຮືອນໂລດ ເຫັນລູກໂລດແລ້ວ ບໍ່ມາຊະ. ແຊວນາງນ້ອຍຫຼິ້ນເນາະ ຄືຊິຍາກແລ້ວເອື້ອຍນະ. ຄັນນັ້ນການຂຽດຢູ່ໂກນໜອງແທ້ຍັງລົງບໍ່ໄດ້ນະ ຈຳກົ້ນກໍໄດ້. ຍາກແລ້ວເນາະ. ເຂົ້າຜ້າຫົ່ມແລ້ວກໍແລ້ວ. ບໍ່ແລ້ວເດ້ ນ້ອງນ້ອຍນີ້ບໍ່ແລ້ວເດ້ ຄັນບໍ່ໄປ. ໂອ້ ໄປທຸກຄືນບໍ່? ບໍ່ ກໍບ້າ ຄັນໄດ້ໄປນຳໄຮ່ໜອງໄຮ່ນາ. ໄປຄົນດຽວຫັ້ນນະ? ຄົນດຽວນີ້ແຫຼະ. ໂອ້ ບໍ່ຢ້ານບໍ່? ຕ້ອງໄດ້ໄປ ຕ້ອງໄດ້ໄປໂລດແຕ່ລະມື້ນະ. ໄປນະ. ເທື່ອກໍນອນຫຼັບປະແມ່. ປ້າ ບໍ່ຢ້ານບໍ່ລະ? ບໍ່ ໄປກ້ານໃກ້ໆ. ໃຈຢາກໄປບໍ່ ຫຼືວ່າ ຢາກໄປ? ເອີ ຄົນເຄີຍໄປເນາະ. ແຕ່ເກີດຊັ້ນເນາະ. ເອີ ຄົນເຄີຍໄປແລ້ວ ແບບຢູ່ເປັນຊື່ໆບໍ່ໄດ້ເນາະ. ຕ້ອງໄດ້ໄປຕາມອັນນີ້. ແຕ່ກີ້ນະ ແຕ່ເພິ່ນທັນໄດ້ມາຖ່າຍນີ້ ໄປຫາແລ້ວໄປຂາຍເອງ. ແມ່ໄປ ເຮົາຢູ່ທ່ຽງສ່ວນຫຼາຍ. ແມ່ໄປຫາແລ້ວ ໂອ້ຍ ໂອ້ຍ ຕົກໃຈເດ້. ຈັບເອົາກ້ອງ. ບໍ່ແອນ ນ້ອງນ້ອຍ ຂ້ອຍເບິ່ງບໍ່ຄາດ ຂ້ອຍຄິດວ່າເຈົ້າຊອດຕະຫຼາດ ບົ້ມແລ້ວກໍ ຂ້ອຍບໍ່ທັນໄດ້ຊອດລາວ ລາວຊອດແລ້ວ. ບໍ່ ຂ້ອຍໄປເຮັດຄອນເທັນໃຫ້ພວກເຈົ້າຫັ້ນນະ. ບໍ່ໄດ້ ຂ້ອຍໄປ ເຈົ້າກໍວາງແຜນກັນ ໂດຍ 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 ເອົາເນາະ. ບໍ່ ຂ້ອຍບໍ່ຍາກນະຂ້ອຍ. ເຊື່ອຢູ່ວ່າເຈົ້າບໍ່ຍາກ. ຄືຊິໄດ້ກັບໄດ້ ໃຫ້ກວ່າຜູ້ບ່າວຜູ້ສາວແລ້ວເພິ່ນອາຍ ອາຍແທ້ໆເນາະ ທາງບ່າວເອງ. ແມ່ນບໍ່ ເພິ່ນນັ້ນ ເພິ່ນບໍ່ລາ ເພິ່ນວ່າທຳມະຊາດ ຂ້ອຍວ່າແນມເບິ່ງເພິ່ນນີ້ ເພິ່ນແນມລົດໄດ໋. ໂອ້ ຢ້ານຜູ້ນັ້ນ ເພິ່ນຢ້ານເພິ່ນເມືອປະ. ເອີ ແມ່ນ ກໍຍາກເດ້ເນາະ ທີ່ ເອົາເຢາະເພິ່ນ ປົກກະຕິເຮົາແລ້ວເນາະ. ໂດຍ ມານຳເພິ່ນເນາະ ມານຳເພິ່ນກໍຟ້າວຖ່າຍຟ້າວໜີໄດ້ເນາະ. ແລ່ນນຳເພິ່ນບໍ່? ແລ້ວປະຢັດອັນນ້ຳມັນລົດ. ເຮົາເວົ້າຫຍອກເວົ້າແອນເພິ່ນ. ຄືດຽວນີ້ຍັງໄດ້ໄປຫາຂຽດຂາຍຢູ່ບໍ່ລະ? ມື້ໄປ ມື້ບໍ່ໄປ ຄືນບໍ່ໄດ້ໄປ ຄືນວານກັບມື້ຊືນນີ້ໄປ. ໂອ້ ໄປຍາມມື້ຄືນບໍ່? ໂດຍ. ປາໂທ້ ໄປແລ້ວເອົາມາແລ້ວໃຜໄປຂາຍ? ປີ້ງກິນ ບໍ່ໄດ້ຫຼາຍແລ້ວກໍປີ້ງກິນ. ມາຂາຍເດ້ບານນີ້ ໄດ້ຫຼາຍແລ້ວກໍໄປຂາຍ. ໄດ້ເທົ່າໃດມື້ວານນີ້? ໄປ ເຈົ້າບໍ່? ນີ້. ໂອ້ ໃຫ້ແມ່ໄປ. ໄດ້ເທົ່າໃດ? ບໍ່ຮູ້ນຳແມ່. ແມ່ວ່າໃຈຢາກໄປນະ ວ່າຫຍັງເນາະ. ຖ້າວ່າໄດ້ໄປກໍມີແຮງແດ່. ໂດຍ. ເຄີຍໄປແລ້ວເດ້. ໂດຍ. ຖືວ່າອາກາດຮ້ອນ ຊິນອນໄຮ່ນອນນາກໍຄືຊິໄຄແນ່ເນາະຫຼ້າເນາະ. ໂດຍ. ຄັນວ່າຍາມນັ້ນກໍຄືວ່າແຫຼະ ອາກາດຮ້ອນກໍ ເອີຍ ອາກາດໜາວກໍ ໂອ້ ຢູ່ຍາກແລ້ວ. ເອີ ຄັນ ຖືວ່າໄດ້ທີ່ນອນໃໝ່ແລ້ວເນາະ. ໂດຍ. ປ້າ ສີຊົມພູອ່ອງຕ່ອງ ພີ່ນ້ອງເອີຍ ຜູ້ສາວເຮົາ. ຜູ້ໃດຊື້ມາໃຫ້? ບໍ່ໄດ້. ດີແລ້ວເນາະ ໄດ້ທີ່ນອນໃໝ່. ຄັນຍາມລົມນີ້ ມາຊົງຊິຫວີຫວີຊ້ຳເນາະ. ໜາວ. ຂັງເບິດບໍ່ນີ້? ບໍ່. ອ້າວ ຢ້ານວ່າແພ້ຕັງຂັງບໍ່ ບໍ່ນີ້. ປາແບບທຳມະຊາດເລີຍນະ. ປາທຳມະຊາດມັນນະ. ຝົນຕົກກໍບ່ອນໃດມັນ ບ່ອນໃດມັນພະປັບ ບ່ອນໃດມັນບໍ່ພະ ນອນ. ໂດຍ ບໍ່ມີທາງໄປທາງໃດບໍ່ມື້ນີ້? ບໍ່. ໄປຢູ່ ຊ່ວງນີ້ກໍຫຼາຍຄູ່ຫຼາຍຄົນເຂົ້າມາຫາເນາະ. ໂດຍ. ໄປໄກ ຫຼືວ່າດົນຫຼາຍກໍຢ້ານເພິ່ນຖ້າເນາະ. ແມ່ນວ່າບາງທີເພິ່ນມາເພິ່ນບໍ່ຄົບກໍເສຍເວລາເພິ່ນອີກ. ໂດຍ. ເນາະ. ກໍຢູ່ໄຮ່ຢູ່ນາກໍແບບຊີ້ແຫຼະພີ່ນ້ອງເນາະ ຕາມທຳມະຊາດ. ຖືວ່າໄກເຕີບເຂົ້າມານີ້ກະ ໄດ້ຂີ້ຖົມລາວຍ່າງມື້ເຊົ້ານີ້ປ້າເນາະ ກໍເມື່ອຍ. ບໍ່ ຕອນເມືອນີ້ຊິຟ້າວເນາະ ຕອນມານີ້ຊິຊ້າໆແດ່ນະ ເພາະວ່າເຮົາບໍ່ໄດ້ຟ້າວນຳໃຜເດ້. ໂດຍ. ຕອນເມືອບັດຟ້າວຢ້ານບໍ່ທັນແມ່ເຖົ້າ. ຢ້ານບໍ່ທັນແມ່ເຖົ້າ ພໍ່ເຖົ້າອະ ທັງແລ່ນທັງຫຍັງແຫຼະເນາະ. ເພິ່ນບໍ່ສະບາຍບໍ່ລະ? ໂດຍ ແມ່ນ. ແມ່ເຖົ້າຢູ່ໃນຖຽງນີ້ບໍ່? ພໍ່ເຖົ້າຢູ່ໃນຖຽງນີ້ແຫຼະ. ໂອ້ ແມ່ເຖົ້າເພິ່ນເມືອບ້ານ ແລ້ວມື້ວານເມືອລົງຈັງຫັນ ແລ້ວເພິ່ນບໍ່ໄດ້ມາເລີຍ. ມາບອກຫຼານຄືນ. ໂດຍ. ຫຼານບໍ່ໄດ້ເມີດແລ້ວ ມຶງກໍຫາກັນມາບອກ. ອັນໂທລະສັບບໍ່ມີບໍ່ ແບບວ່າເບີໂທຜູ້ຢູ່ບ້ານຈັ່ງຊີ້? ບໍ່ ໂທລະສັບກໍສາກໝົດຄືນໝົດເວັນ ກໍແບັດບໍ່ເຂົ້າ ຈັກເປັນຫຍັງ. ເອົ້າ ສາກຢູ່ໃສລະ? ສາກຢູ່ ໃນອັນໄຟໂຊລາຫັ້ນບໍ່? ໂດຍ ມື້ຄືນນີ້ກໍ ມື້ວານນີ້ກໍສາກ ວານ. ໂອ້ ເປັນນຳໄຟມັນບໍ່ແຮງໄປຈັກ. ຈັກເປັນນຳສາຍສາກ ຈັກເປັນນຳກົ້ນມັນ. ໂອ້ ເຈົ້າລອງປ່ຽນສາຍສາກ. ບໍ່ ສາຍສາກນະ ເຈົ້າສາກປົກກະຕິເດ້ ເປັນແນວໃດ ເຂົ້າຢູ່ບໍ່? ເຂົ້າ. ເປັນນຳກົ້ນອັນນັ້ນໄປຈັກ ເສົາ ເປັນນຳກົ້ນ ເສົາແກ້ວ ຢານ. ເອີ ກົ້ນໂທລະສັບ ເພິ່ນຫາກະໄດ້ບໍ່? ເພິ່ນຫາກະຊື້ມາໃຫ້ບໍ່? ໂດຍ. ໂອ້ ເພາະມັນມີອັນສາກອັນນີ້ນຳເນາະ. ເອີ ເຈົ້າກໍເອົາສາຍທຳທີ່ເຈົ້າເຄີຍສາກຫັ້ນເດ້ ສາກບໍ່ເຂົ້າ. ໂດຍ. ຈະເປັນນຳຫົວມັນບໍ່? ບັດເຮົາເມືອສາກໄຟຟ້າກໍບໍ່ເຂົ້າ ເຮືອນເຂົາເຈົ້າບໍ່ເຂົ້າ. ເປັນນຳກົ້ນໂທລະສັບເຈົ້າຊະ. ເປັນນຳກົ້ນໂທລະສັບ. ເປັນນຳສາຍສາກ. ຢ້ານວ່າຄັນຊັ້ນໄດ້ໂທເອົາເມືອບອກທາງບ້ານໃຄຢູ່ດອກເນາະ. ໂດຍ. ຍັງວ່າເຮົາເຜື່ອຊິຍ່າງເມືອ. ຢ່າບອກແລ້ວບໍ່ຈັກເບີກັນອີກ. ໂດຍ. ສ່ວນມາກເດ້ບໍ່ໄດ້ຮູ້ເດ້ເນາະ. ແມ່ນ. ບໍ່ໄດ້ມີເບີໃຜເດ້ ໂທລະສັບເຮົາ ອີ່ຫຼີ. ມື້ເຊົ້ານີ້ກໍມາຖາມຕູ້ແມ່ວ່າມີເບີນ້ອງໆ ບໍ່ຮູ້ລະ ແມ່ໂທລະສັບຍັງບໍ່ມີລະວ່າ ໂທຫາບໍ່ໄດ້ ກໍເລີຍວ່າລໍເນາະ ມື້ເຊົ້ານີ້ລໍຈົນວ່າ ແມ່ນ ດົນໆ ຈົນ ຄັນວ່າມາ ເຮົາມາບໍ່ເຫັນນະ ອອກໂລດບໍ່ຄົບເນາະ ມື້ເຊົ້ານີ້. ແມ່ນ ພໍດີມາໄປຮອດກາງທາງ ກໍໄປເຫັນນ້ອງເພິ່ນຍ່າງມາ ຄືສືບກະເຊົ້າແດ່ນ້ອງລະ ໂດຍ ໄປດຽວໄກ ຄິດວ່າເດັກນ້ອຍມາແຕ່ທາງໃດວະ ຄິດວ່າບໍ່ແມ່ນ. ແທ້ແມ່ນນ້ອງນ້ອຍ ພີ່ນ້ອງ. ເປັນຈັ່ງໃດຄວາມຮູ້ສຶກ ຫຼາຍຄົນຫຼາຍຄົນມາຫາແບບນີ້ລະ? ດີໃຈ. ດີໃຈ. ແມ່ນ. ບໍ່ໄດ້ອຶດອັດບໍ່? ບໍ່. ໂອ້ ມີຜູ້ເວົ້າຜູ້ປາກນຳກໍມ່ວນ. ເອົ້າ ຜູ້ໃດ? ມີຜູ້ເວົ້າຜູ້ປາກ. ໂອ້ ແມ່ນມີຜູ້ບ່າວເດ້ ມີຜູ້ເວົ້າຜູ້ວ່ານຳກໍແບບວ່າມ່ວນເນາະ. ໂດຍ. ປົກກະຕິເດ້ຊະ? ໄປຫາຂຽດ. ໄປນຳປ່ານຳດອນແຖວນີ້ແຫຼະເນາະ. ໂດຍ. ເວົ້ານຳຂຽດເນາະ. ຄ່ຳມາແລ້ວກໍມາ. ໂດຍ ແມ່ນ. ເວົ້າແລ້ວແຕ່ລະມື້ນ້ອງເພິ່ນບໍ່ໄດ້ຢູ່ຫາກິນຫາຢູ່ ຄວາມງາມດຶກລັບດີຢູ່ປ່າແມ່ນ ບໍ່ໄດ້ອັນນັ້ນ ໄປງອມແງມນຳປ່ານຳດອນຫັ້ນແຫຼະເນາະ. ໂດຍ. ໄປເຈົ້າກໍບໍ່ຢ້ານບໍ່ຫຼາຍ ດຽວເບິ່ງ ມັນກໍມ່ວນໄປແບບໜຶ່ງ ຄືວ່າ ມີແຕ່ປ່າແຕ່ດອນ. ກໍຢ້ານຢູ່ ແຕ່ຢາກໄປ ໃຈຢາກໄປ. ແບບເຮົາເຄີຍໄປ ແລ້ວກໍຖິ່ນເຮົາແດ່ເນາະ. ໂດຍ. ເບິ່ງນີ້ກໍເປັນຕາຢ້ານຢູ່ເດ້ພີ່ນ້ອງເອີຍເນາະ ມັນມີແຕ່ປ່າ ຫຼືອາດຈະສ່ວນໜຶ່ງແບບວ່າເຮົາບໍ່ເຄີຍຢູ່ນີ້ບໍ່ ຫຼືວ່າຊ່ວງນີ້ກໍມີຂ່າວດີເຂົ້າມາແລ້ວຕິ? ມີ. ໄດ້ຫຍັງແດ່ຊະລະ? ໄດ້ໂຊລາເຊວກັບນ້ຳສ້າງ ຕອນນີ້ເພິ່ນວ່າ ມື້ວານນີ້ ຂ່າວດີກັບບ່າວຕູນ ກະຜູ້ໃຫຍ່ໃຈດີເພິ່ນຝາກມາ 1000 ເນາະ ແລ້ວກະບ່າວຍາວກະ 1000. ສົມທົບເຮັດຫຍັງນະ? ເຮັດຫ້ອງນ້ຳ. ໂອ້ ໂອ້ ດີໃຈນຳເດີ. ໂດຍ. ດີໃຈນຳນ້ອງເພິ່ນ. ຕອນນີ້ມີງົບທັງເບິດຈັກພັນເດີ? ບໍ່ຮູ້. ແບບວ່າເພິ່ນແຈ້ງໄວ້ຊິບໍ່ລະ? ໂດຍ ແຕ່ວ່າເງິນຢູ່ນຳເພິ່ນບໍ່ໄດ້ບໍ່? ແມ່ນ. ໂອ້ ແຕ່ກໍຄືຊິຍັງບໍ່ທັນພໍເນາະ. ຍັງ. ຄືຊິບໍ່ໄດ້ເຂົ້າປ່າອີກແລ້ວບາດນີ້ເນາະ. ຊິໄດ້ຫ້ອງນ້ຳເດ້. ຜູ້ສາວງາມໆ ເພາະວ່າເຈັບທ້ອງແລ່ນເຂົ້າປ່າກໍຢູ່ ແມ່ນ ຖືກຄົນທີ່ວ່າບໍ່ຫວັງດີກໍຄືເວົ້າໄດ້ເນາະ. ຊອມເຮົາເນາະ ຊອມໄປຊອມມາ. ຄົນກຳລັງໄວສາວ ກຳລັງຂຶ້ນສາວ ດອກໄມ້ກຳລັງຈູມເນາະ. ໂດຍ. ຄືວ່າແຫຼະ ມັນກະ ເຮົາເວົ້າວ່າຄົນບໍ່ດີມັນກະມີຫຼາຍເນາະ. ໂດຍ ເຮົາບໍ່ຮູ້ໃຈ ຄື ມີທັງຄົນດີຄົນບໍ່ດີ. ແຕ່ລະມັດລະວັງນຳເດີລະເດີ ເວລາເຈົ້າໄປນັ້ນມານີ້ໃຫ້ມີສະຕິເນາະ ເພາະວ່າຢ້ານຫຍັງ ກະໜຶ່ງມາເຮົາເປັນຜູ້ຍິງ ຢ້ານໂຕນີ້ແຫຼະ. ກະແມ່ນຢູ່ວ່າ ໂອ້ຍ ເວລາເຮົາໄປບໍ່ມີດອກ ເຮົາໄປໄດ້ເລີຍຫັ້ນນະເນາະ ກະບໍ່ແມ່ນ. ແມ່ນ ບາງທີເຮົາໄປແຕ່ນີ້ບໍ່ມີ ເຮົາໄປບັດໜ້າເຂົາອາດຊິແກ້ງເຮົາກະມີ. ໂດຍ. ແມ່ນເລີຍ. ກະຄືເວົ້າຫັ້ນແຫຼະ ອັນຕະລາຍເປັນແສບເປັນສາວ. ແມ່ນ ໄປຫັ້ນມານີ້ກໍຕ້ອງມີໝູ່ ຫຼືວ່າມີນ້ອງໄປນຳເນາະ. ແມ່ນ. ບໍ່ມີນະລູກເອີຍ ນ້ອງ ບໍ່ມີບໍ່? ລູກຫຼານແຖວໃກ້ນີ້ແຫຼະ. ເອີ ແລ້ວ ບໍ່ມີເນາະ. ອັນນີ້ນະ ເຂົາກໍຢູ່ບ້ານ ບໍ່ໄດ້ລູກ. ກໍຍ່າງມາ ໄປຄົນດຽວ ມາຄົນດຽວ. ໂອ້ ແພງແລ້ວ ຄ່າດອງແມ່ຕົກອີກແລ້ວ. ລູກສາວຫຼ້າເນາະ. ສາວຫຼ້າສາວດຽວ ຄືແມ່ເດ້ ໜ້າຕາ. ກໍຖືວ່າຫຼາຍຄູ່ຫຼາຍຄົນເຂົ້າມາກໍມີຂ່າວດີມາເລື້ອຍໆເນາະລະເນາະ. ໂດຍ ເອົາ ຄ່ອຍເປັນຄ່ອຍໄປຄືວ່າແຫຼະ. ໂດຍ ໄປເທື່ອລະເລັກເທື່ອລະນ້ອຍເນາະ. ແມ່ນ. ໂດຍ. ມີແຕ່ເຈົ້າແຫຼະ ຢ່າພາກັນເບື່ອໜ່າຍກັນເດີ. ບໍ່ເບື່ອ ວ່າເຫັນທຸກມື້ທຸກມື້ ໂຍເນາະ. ຄັນເວົ້າຄັນຫຍັງ ໂອ້ຍ ເມື່ອຍເດ້ວ່າ. ເຫັນວ່າເນາະ ຫຼາຍຜູ້ຫຼາຍຄົນເຂົ້າມາ ພີ່ນ້ອງເອີຍ. ກໍຄືເວົ້າແຫຼະ ເຮົາກໍຕ້ອງຖາມຄວາມຮູ້ສຶກຂອງນ້ອງເພິ່ນເນາະ. ກໍສະດວກສະບາຍເນາະ ຊຸມື້ນີ້ເນາະ ຫຼ້າເນາະ. ກໍດີຂຶ້ນຈາກແຕ່ກ່ອນຫຼາຍເນາະ. ກໍດີແລ້ວລະເນາະ ກໍເປັນກຳລັງໃຈໃຫ້ ຄ່ອຍເປັນຄ່ອຍໄປເດີ. ໂດຍ. ເຄີຍເປັນແນວໃດເຮົາກໍໃຫ້ເປັນແບບນັ້ນ ເຄີຍດຸແບບໃດກໍໃຫ້ດຸແບບນັ້ນ. ແມ່ນ. ໂດຍ ເທື່ອໄດ້ມາບາງຄົນກໍເຄີຍມີເນາະ ແບບວ່າ ປ່ຽນໃຫ້ແປງເນາະ ພໍໄດ້ມາແລ້ວພັດ ໂອ້ ນິໄສ ເຕັມໄປ ຢ່າປາກ ຢ່າປາກ ປ່ຽນໄປຫຼາຍເນາະ. ໂດຍ ເອົາ ມີແຕ່ວ່າ ຂອງແທ້ສາວມຸກຢູ່ທາງນັ້ນ ແລ້ວວ່າເຈົ້າຄວນຊິຂຶ້ນມາໄວແດ່ ກໍໄມ້ສາວມຸກຢູ່ກາງຫຼັງພຸ້ນ ພີ່ນ້ອງ. ຂ້ອຍຫາກເຫັນ ເອົາຈັ່ງໃດຂ້ອຍຊິນັ້ນແຫຼະບາດນີ້ເນາະ. ເພິ່ນກໍວ່າເພິ່ນເວົ້າ ເພິ່ນເຮັດເວົ້າຄືຂ້ອຍເນາະ. ໂອ້ ສຽງຫົວເພິ່ນ. ໂອເຄ ສາລະ ມີແຕ່ວ່າສຳລັບຄລິບນີ້ກໍມາຢ້ຽມມາຢາມຄືເກົ່າເດີ. ໂດຍ. ອ້ຍ ດຽວລົງໄປເອົາຂອງຝາກໃຫ້ນ້ອງເພິ່ນກ່ອນ ລືມເລີຍ. ສາວໄລເອີຍ ຮອດຕະຫຼາດແລ້ວບໍ່? ໄປແມ່ ເອົາຂອງ ເອົາມາໃຫ້ຂ້ອຍແດ່ ເອົານົມມາແດ່ ນ້ອງ ໃຫ້ນ້ອງ ໃຫ້ນ້ອງ ໃຫ້ນ້ອງ. ເອີ ນົມແລ້ວກະບໍ່ໄດ້ນອນເດີເຮີ້ຍເນາະ ກິນນົມແລ້ວເຮັດວຽກໄດ້ເນາະ. ບໍ່ແມ່ນກິນນົມນອນໄດ້ຕິ. ເອົາ ໂອເຄ ມີແຕ່ວ່າສຳລັບຄລິບນີ້ ໂດຍ ເອື້ອຍກໍຊິໄດ້ກັບປ່າເດີຫຼ້າເດີ ມື້ໜ້າເອື້ອຍຊິມາຢ້ຽມມາຫາໃໝ່. ສະບາຍດີ. ໂດຍ ສະບາຍດີເດີ ໂດຍ.